ສະບາຍດີພີ່ນ້ອງ ພີ່ນ້ອງ ມາ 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 ພີ່ນ້ອງ ທັກທາຍສະບາຍດີ ເອົາແຕ່ເດິກເອົາແຕ່ເຊົ້າ ພາພີ່ນ້ອງມາເບິ່ງຫຍັງ ຫຍ້າພີ່ນ້ອງ ຫຍ້າ ຫຍ້າເອົາມາຫຍັງ ເອົາມາຊອຍໃຫ້ໄກ່ພີ່ນ້ອງ ນີ້ ຊອຍໃຫ້ໄກ່ ຕັດມາ ຕັດມາຈຳນວນຫຼາຍເນາະ ໃຫ້ໄກ່ ຊອຍໃຫ້ໄກ່ ໃຫ້ປາ ປາຍມັນແກ່ໆເນາະ ສີຂຽວນີ້ເນາະ ປາຍມັນແກ່ໆສີຂຽວນີ້ກໍໃຫ້ງົວ ຖືວ່າບໍ່ມີອັນຖິ້ມເນາະພີ່ນ້ອງເນາະ ອ່ອນໆນີ້ເນາະ ຄ້າຍຄື ນີ້ ຄ້າຍຄືກັບຫົວສີໄຄ ອ່ອນໆນັ້ນເຮົາກໍຊອຍປະສົມຮຳ ປະສົມເຂົ້າປຽນ ຫົວອາຫານເນາະ ໃຫ້ໄກ່ກິນ. ເອົາມາແກ່ໜ້ອຍໜຶ່ງ ເຮົາກໍເອົາລົງໃຫ້ປາ ປາຍມັນເຫຼືອນີ້ ຂຽວໆນີ້ໃຫ້ງົວ ໃຫ້ອ່ອນຫຼາຍກໍບໍ່ໄດ້ເນາະພີ່ນ້ອງເນາະ ອ່ອນຫຼາຍເພິ່ນກໍຈະຂີ້ແຫຼວເນາະງົວເນາະ ຖ້າວ່າອອກໃບແກ່ໆຈັ່ງຊີ້ ເພິ່ນກໍຈະບໍ່ຂີ້ແຫຼວພີ່ນ້ອງ ນີ້ ຫຼາຍພີ່ນ້ອງ ນີ້ ຂ້າພະເຈົ້າກໍເອົາມື້ລະກະຕ່ານີ້ລະພີ່ນ້ອງ ນີ້ ຖ້າວ່າມື້ໃດຜົວຂ້ອຍຈັກຕັດຫຍ້າຕັດເນາະ ກໍຈະໄດ້ຫຼາຍ ເຮົາກໍເອົາໄປເປັນຄັນລໍເລີຍເນາະ ເປັນຄັນລົດໃຫ້ງົວເລີຍ ຕັດຫຍ້າພີ່ນ້ອງ ຕັດຫຍ້າໃຫ້ ຊອຍປະສົມຮຳ ປະສົມຫົວອາຫານ ປະສົມເຂົ້າປຽນໃຫ້ໄກ່ເນາະພີ່ນ້ອງເນາະ ຊອຍບາງໆຖີ່ໆ ອັນຊອຍເຮົາກໍມີ ແຕ່ວ່າມັນຈະເປັນຊອຍປະເພດໃຫຍ່ ສະນັ້ນເຮົາກໍໄດ້ເອົາມືຊອຍເອົາພີ່ນ້ອງເອີຍ ອັນນີ້ຫຍ້າພີ່ນ້ອງ ຫຍ້າຂຶ້ນຕາມທຳມະຊາດແດ່ ແລ້ວກໍຫຍ້າຫວານແດ່ເນາະ ມັນປະສົມປະສານກັນ ເຫຼືອແລ້ວກໍເອົາໄປໃຫ້ປາເນາະພີ່ນ້ອງເນາະ ປານີ້ເພິ່ນກໍມັກຄືກັນພີ່ນ້ອງ ເປັນໃບມັນຕົ້ນເນາະ ໃບມັນຕົ້ນ ໃບກ້ວຍ ຕົ້ນກ້ວຍຊີ້ ມັນເຫຼືອເຮົາກໍໂຍນໃຫ້ປາເນາະ ມັນໄດ້ຫຼາຍຢ່າງພີ່ນ້ອງ ແລ້ວກໍໃຫ້ງົວແດ່ ໃຫ້ປາແດ່ ໄດ້ສາມຢ່າງເນາະ ຫຍ້າຊະນິດນີ້ໄດ້ສາມຢ່າງ ແກ່ໆນີ້ໃຫ້ງົວ ກາງຫັ້ນຊອຍໄປກາງໆ ແລ້ວກໍເອົາໃຫ້ປາ ໄປປາຍມັນໜ້ອຍໜຶ່ງກໍແມ່ນໃຫ້ໄກ່ ກໍຈະມີພວກວິຕາມິນເນາະ ໃຫ້ໄກ່ວ່າຊັ້ນຊະເດ້ ປະສົມຫຼາຍອັນຫຼາຍແນວ ອັນນີ້ກໍຄືສວນອ້ອຍ ແລ້ວກໍມີຫຍ້າຂຶ້ນນຳພີ່ນ້ອງ ຫົວສີໄຄ ຫຼາຍອັນຫຼາຍແນວພີ່ນ້ອງ ປະສົມປະສານ ປູກປະສົມປະສານ ຍາມຟ້າຍາມຝົນເນາະ ໄປທາງໃດກໍຂຽວໄປເບິດພີ່ນ້ອງເອີຍ ຂຽວສົດງົດງາມ ເປັນຕາສະອອນ ເປັນຈັ່ງໃດຊິເຮັດໃຫ້ເບິ່ງໃໝ່ເດີພີ່ນ້ອງເດີ ເປັນຈັ່ງໃດຕໍ່ໄປນະ.